ເນື້ອແຊບ. ປັດຈຸບັນກຳລັງປະດັບປະດາ ເພາະວ່າຊິຮອດຄຣິສມາດ ແລ້ວກໍປີໃໝ່ ປະດັບປະດາໄປດ້ວຍຟືນໄຟ ແສງສີສຽງ. ມື້ນີ້ເຮົາຊິມາກິນກ໋ວຍຕຽວຖ້ວຍ 5000 ກີບ ເປັນກ໋ວຍຕຽວບູຮານ ນ້ຳຕົກຖ້ວຍລະ 5000 ກີບ ກິນແຕ່ລະເທື່ອກໍ 10 ຖ້ວຍ ແຊບອີ່ຫຼີ. ແລ້ວກໍຝາກຊ່ອງແຮັບປີ້ພາທົວ ຢ່າລືມກົດໄລກົດຕິດຕາມເນາະ ເພາະວ່າຫຍັງ ເພາະວ່າຈັ່ງຊິມີກຳລັງໃຈໃນເຮັດຄລິບຕໍ່ໄປ ແລ້ວກໍວິດີໂອຕອນຕໍ່ໄປ. ໄປ ໄປກິນກ໋ວຍຕຽວ. ຢູ່ນີ້ກໍຊິມີສາມຊັ້ນ ຊັ້ນໜຶ່ງຂາຍພວກ ຊັ້ນສອງກໍຊິມີພວກຂາຍເຄື່ອງ ຂາຍຂອງຊຳ ພວກເສື້ອຜ້າ ແລ້ວຊັ້ນສາມມີຟິດເນັດ ກັບມີໂຮງໜັງເນາະ ເຊິ່ງວ່າໃນ 10 ໂມງກໍຄົບເສັດ ແລ້ວກໍຢູ່ດ້ານນອກກໍເປັນພວກຂອງກິນເນາະ. ແຕ່ວ່າມາຕອນແລງກໍຕະຫຼາດຂອງກິນເຂົາເຈົ້າຊິເປີດຕ້ອງເປັນ 4 ໂມງຂຶ້ນໄປ ແຕ່ວ່າຮ້ານກ໋ວຍຕຽວເຮົາຢູ່ພີ້ ມາເລີຍ. ອັນນີ້ຄືປະຈຳເນາະ. ທີ່ເກົ່າເວລາເດີມ ແລະກະກ໋ວຍຕຽວຖ້ວຍ 5000 ກີບ ແຊບເວີ ເພາະວ່າຊ່ວງນີ້ຢູ່ໃນຊ່ວງແບບປະຢັດເນາະ ຫຼືວ່າເວົ້າງ່າຍໆກໍຄືວ່າທຸກ ກໍເລີຍຕ້ອງຖ້ວຍ 5000 ແຕ່ວ່າຮັບຮອງວ່າຮ້ານນີ້ແຊບ ເລື່ອງກິນເລື່ອງທ່ຽວຕ້ອງຖາມແຮັບປີ້. ມາແລ້ວ ມາແລ້ວ ຂອບຄຸນຄ່ະ. ຜູ້ດຽວສອງສາມຖ້ວຍບໍ່ວ່າກັນເນາະ ເຊິ່ງວ່ານີ້ກໍເປັນກ໋ວຍຕຽວຖ້ວຍ 5000 ກີບ. ເບິ່ງວ່າ 5000 ກີບມີຫຍັງແດ່ ລູກຊີ້ນ 2 ໂລ ຕັບໝູເນາະ ແລ້ວກໍເນື້ອໝູ. ກະນີ້ຄືຖ້ວຍ 5000 ກະເບິ່ງຈາກສະພາບແລ້ວ ແລ້ວກະເບິ່ງຈາກຮຸ່ນຮວຍແລ້ວ ກໍຄືຊິປະມານ 10 ຖ້ວຍເນາະ ເພາະວ່າເບິ່ງຫຸ່ນໂລດ. ຢູ່ນີ້ເຈົ້າ ແຟນຊິບມໍ ແຊບ ບໍ່ບອກຫຼາຍ ເພາະວ່ານີ້ເປັນຮ້ານປະຈຳ ເຊິ່ງວ່າ 5000 ອີ່ມໜຶ່ງ. ໂອເຄ. ບໍ່ຢາກເວົ້າ ບໍ່ຢາກເອີ່ຍ ແປ້ນເຕີດໆເນາະ ເບິດໄປແລ້ວຖ້ວຍໜຶ່ງ ຖ້ວຍທີສອງກຳລັງຕາມມາ ແຕ່ປັດຈຸບັນກິນໃບຂີ້ຫູດກ່ອນ. ຜູ້ຊ່ອຍ ສະຫວັດດີຄ່ະ ສະຫວັດດີຄ່ະ ສະຫວັດດີຄ່ະ. ມືກ້ອງ ມືກ້ອງ ນັ້ນຄືມືກ້ອງເນາະ. ຄັນແບບມີຫຍັງຊິສັ່ງໃຫ້ເພິ່ນກໍຕ້ອງສັ່ງເພິ່ນ ເພາະວ່າກ້ອງສັ່ນບໍ່ ຫຼືອີ່ຫຍັງ ສັ່ງເພິ່ນ. ທອດໜັກ ທອດໜັກ. ໂອ ສຳລັບຄົນແຂ້ວດີເນາະ ຄົນແຂ້ວບໍ່ມີກໍອົມເອົາ. ຖ້ວຍສອງ ຖ້ວຍສາມ ຖ້ວຍສີ່ ຕາມມາ. ຄວາມແຊບບໍ່ຕ້ອງເອີ່ຍເຖິງ.